ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ມື້ນີ້ມາພໍ້ກັບສາວຕຸກເນາະພີ່ນ້ອງ. ມື້ນີ້ສາວຕຸກຈະພາພີ່ນ້ອງມາເບິ່ງໄອ້ບ້ານຂອງບ່າວດອນເນາະພີ່ນ້ອງເນາະ. ເປັນບ້ານຂອງບ່າວດອນຕັ້ງແຕ່ເພິ່ນຢູ່ຕອນຍັງນ້ອຍເນາະພີ່ນ້ອງ. ໄອ້ຢູ່ບ້ານເພິ່ນນີ້ບໍ່ແມ່ນຊົນນະບົດເນາະພີ່ນ້ອງ, ແຕ່ກະຍັງມີງົວຄວາຍທີ່ຜູກແຖວໄອ້ກ້ອງຕະລ່າງແຖວເດີ່ນບ້ານເນາະພີ່ນ້ອງ. ແຕ່ກ່ອນແຖວບ້ານຂອງສາວຕຸກນະມີເດ້. ມີແບບເນີ້ຍ ມີງົວມີຄວາຍຜູກແຖວກາງບ້ານ ແຖວໄອ້ຕະລ່າງບ້ານນະ. ແຕ່ຄູ່ມື້ນີ້ ຢູ່ແຖວບ້ານຂອງສາວຕຸກນະ ບໍ່ຄ່ອຍມີແລ້ວເນາະພີ່ນ້ອງເນາະ. ແຕ່ວ່າບ້ານຂອງບ່າວດອນນີ້ຍັງມີຢູ່. ແຕ່ວ່າບ້ານຂອງບ່າວດອນນີ້ ບ້ານເພິ່ນນີ້ຊິຖີ່ກັນ ຖີ່ກັນກວ່າບ້ານຂອງສາວຕຸກເດ້ພີ່ນ້ອງ. ເນີ້ຍ ຄືບ້ານຂອງສາວຕຸກນະ ບ້ານເຂົາເຈົ້າທີ່ແບບ ແຕ່ກ່ອນນະກະ ຮົ້ວສວນນີ້ກະ ເຮືອນຊານນີ້ກະ ໄອ້ແບບວ່າ ຄ້າຍໆແບບບ້ານບ່າວດອນເລີຍນີ້ນະ ແບບວ່າຈະບໍ່ມີຮົ້ວ ບໍ່ມີອັນນີ້ຫຍັງຂັ້ນເນາະ. ຄືຄູ່ມື້ນີ້ແຖວບ້ານຂອງສາວຕຸກນະ ບ້ານໃຜບ້ານມັນ ດິນໃຜດິນມັນແລ້ວ ອ້ອມຮົ້ວໃຜອ້ອມຮົ້ວມັນລະເນາະພີ່ນ້ອງ. ນີ້ ຢູ່ບ້ານຂອງບ່າວດອນຍັງມີຢູ່ເນາະພີ່ນ້ອງເນາະ. ແຕ່ວ່າຢູ່ແຖວປະເທດລາວນີ້ຈະມີແບບນີ້ຫຼາຍທີ່ສຸດ ຄືຢູ່ແຖວຊົນນະບົດເນາະພີ່ນ້ອງ, ຢູ່ແຖວຊົນນະບົດ ຢູ່ແຖວແບບແຖວຫ່າງໄກຄວາມຈະເລີນຫັ້ນນະ. ນີ້ ແຕ່ວ່າຢູ່ແຖວອັນບ້ານຂອງບ່າວດອນນີ້ ຄວາມຈະເລີນກະມາຮອດແລ້ວເນາະ, ແຕ່ກະແບບວ່າ ໄອ້ແຖວບ້ານເພິ່ນນີ້ ແນວໃດອະ ແຖວບ້ານເພິ່ນນີ້ ໄອ້ແນວໃດ ແບບວ່າຍັງຖືແບບວ່າສະໄໝກ່ອນຢູ່ເນາະພີ່ນ້ອງ. ແບບວ່າເອື້ອຍນ້ອງກໍຖືກຕ້ອງປອງດອງກັນເນາະ, ເຂົາເຈົ້າຜູກແບບນີ້ ເຂົາເຈົ້າກໍບໍ່ໄດ້ຮ້າຍບໍ່ໄດ້ຫຍັງກັນເນາະພີ່ນ້ອງ. ແຕ່ວ່າບ້ານເພິ່ນນີ້ ແບບໃຫ້ສາວຕຸກຍອມຮັບວ່າແຖວບ້ານຂອງບ່າວດອນນີ້ນະ ອົບອຸ່ນເນາະພີ່ນ້ອງເນາະ. ນີ້ ຄືຈັ່ງລູກເຕົ້າມາແຕ່ເມືອງໄທນີ້ ຍາດພີ່ນ້ອງເພິ່ນຈະມານັ່ງໂອ້ລົມ ນັ່ງເວົ້າກັນຢູ່ແບບນີ້ເນາະພີ່ນ້ອງເນາະ. ມື້ນີ້ກະສາວຕຸກກັບບ່າວດອນກໍມາຫາໝູ່ເພິ່ນເນາະ, ໝູ່ເພິ່ນມາແຕ່ປະເທດໄທ. ຢູ່ບ້ານຂອງບ່າວດອນນະ ເອື້ອຍນ້ອງເພິ່ນນະ ບໍ່ໄດ້ຮ້າຍບໍ່ໄດ້ກຽດກັນເດ້ພີ່ນ້ອງ. ຖ້າຫາກວ່າຢູ່ແຖວບ້ານຂອງສາວຕຸກນະ ຫາແບບນີ້ນະບໍ່ມີແລ້ວ, ຊິມາຜູກງົວຜູກຄວາຍໃກ້ແບບນີ້ ໄອ້ແບບວ່າມັນກໍແລ້ວແຕ່ບ້ານໃຜບ້ານມັນເນາະພີ່ນ້ອງເນາະ. ຢູ່ບ້ານຂອງສາວຕຸກນະບໍ່ມີແຫຼະແບບນີ້ ແບບວ່າຜູກແລ້ວມັນຊິເໝັນຫັ້ນນະ. ເຫັນແລ້ວກໍຄິດຮອດຢູ່ ຄິດຮອດແຕ່ກ່ອນ ຕອນແຕ່ກ່ອນແຖວບ້ານ ແຖວອັນເຮືອນຂອງສາວຕຸກ ຕອນເຮືອນຫຼັງນ້ອຍເນາະ ກໍຜູກແບບນີ້ລະ ຜູກໃນຕະລຸ່ມຕະລ່າງ ຜູກໃນຕະລ່າງແດ່ ຜູກໃນເດີ່ນບ້ານແດ່. ແຕ່ຄູ່ມື້ນີ້ບໍ່ມີແລ້ວເດ້ ຫາເບິ່ງຍາກ ແລ້ວກະບໍ່ມີເລີຍແຫຼະ ແຖວບ້ານຂອງສາວຕຸກນະບໍ່ມີເລີຍ. ນີ້ພີ່ນ້ອງ ແຕ່ວ່າບ້ານບ່າວດອນນີ້ ເຮືອນຊານເພິ່ນນີ້ຊິຖີ່ໆກັນເລີຍເດ້ພີ່ນ້ອງ. ເນີ້ຍ ຊິຖີ່ໆກັນເລີຍ ຢູ່ກະ ຖ້າຫາກວ່າຢູ່ບ້ານຜູ້ດຽວກະ ມັນກະບໍ່ເປັນຕາຢ້ານເນາະພີ່ນ້ອງເນາະ. ແບບວ່າມັນບໍ່ເປັນຕາຢ້ານຫັ້ນນະ ເຮືອນໃກ້ກັນຫັ້ນນະ ຢູ່ຜູ້ດຽວກໍບໍ່ເປັນຕາຢ້ານ. ນ້ອງເຫັນໝາກມ່ວງບໍ່? ໝາກມ່ວງດົກເດ້ປີນີ້. ປີນີ້ຍອມຮັບໝາກມ່ວງດົກດົກ ທັງໝາກມ່ວງ ໝາກໄມ້ທຸກຊະນິດນະ. ປີທີ່ແລ້ວນີ້ບໍ່ໄດ້ມີ ບໍ່ມີໝາກມ່ວງ ບໍ່ມີໝາກອີ່ຫຍັງທັງນັ້ນ ໄດ້ກິນແຕ່ຂອງທີ່ແບບວ່າ ໄອ້ເອົາມາແຕ່ປະເທດໄທນະພີ່ນ້ອງ. ແຕ່ຄູ່ມື້ນີ້ໝາກມ່ວງດົກ ໝາກໄມ້ທຸກຊະນິດນີ້ຄືດົກເລີຍ. ນະ ດົກຄັກ. ຄິດໃສ່ສະໄໝແຕ່ກ່ອນເນາະພີ່ນ້ອງ ຕອນທີ່ສາວຕຸກຍັງນ້ອຍໆ ສາວຕຸກຈະເລົ່າສູ່ຟັງເນາະ ແບບວ່າຍາມໝາກມ່ວງແບບນີ້ແຫຼະ ແບບວ່າ ຄັນແນວວ່າສາວຕຸກຢາກກິນ ຄິດໃສ່ຕອນສະໄໝຕອນຍັງນ້ອຍໆນີ້ ຢາກກິນໝາກມ່ວງ ຢາກກິນແບບສົດໆແບບນີ້ນະ ບໍ່ມີເດ້ພີ່ນ້ອງເອີຍ. ແບບວ່າເຮົາເປັນຄອບຄົວທີ່ບໍ່ມີເນາະ ແລ້ວກະຄິດໃສ່ແຖວບ້ານກະ ແຖວລອບຂ້າງ ແຖວລອບບ້ານກະບໍ່ມີອີ່ຫຍັງເລີຍເນາະພີ່ນ້ອງ. ໝາກໄມ້ໝາກຕອກກະບໍ່ມີ ຢາກກິນອີ່ຫຍັງກະໄປຂໍໄອ້ນຳພີ່ນ້ອງເນາະພີ່ນ້ອງ ໄປຂໍນຳພີ່ນ້ອງ ຂໍນຳໄອ້ຍາດພີ່ນ້ອງ ເຂົາກະຄິດໃສ່ໃຈເຂົາໃຈເຮົາເນາະ ເປັນຂອງເຂົາ ເຂົາກະຊິຫວງນະພີ່ນ້ອງ ເຂົາກະຊິຫວງ. ຍາມອັນລູກຫຼານໄປຂໍ ເຂົາເຈົ້າກໍຊິຮ້າຍເນາະພີ່ນ້ອງເນາະ ແບບວ່າເພິ່ນກໍຫວງຂອງເພິ່ນຫັ້ນນະ. ບາດນີ້ສາວຕຸກກໍໄປຂໍດຸ ເພາະວ່າບໍ່ມີໝາກມ່ວງຄືເຂົາເຈົ້າເນາະພີ່ນ້ອງເນາະ. ຄິດໃສ່ສະໄໝແຕ່ກ່ອນ ຄະແນນຢາກກິນໝາກມ່ວງນີ້ກະບໍ່ໄດ້ກິນສົດໆແບບນີ້ເນາະພີ່ນ້ອງ. ຢາກກິນພວກສົ້ມ ຢາກໄດ້ໝາກມ່ວງມາກິນສົ້ມນີ້ ຄືຕ້ອງໄປຫາເກັບເອົາຂອງເຂົາເຈົ້າທີ່ມັນຫຼົ່ນລົງຖະໜົນ ຫຼົ່ນລົງຈາກຕົ້ນທີ່ມັນຫ່ຽວແລ້ວນະພີ່ນ້ອງ. ຢາກກິນແບບສົດໆນີ້ຄືບໍ່ໄດ້ກິນເນາະ. ແລ້ວມາຄິດໃສ່ສະໄໝນີ້ ຂອງຢູ່ຂອງກິນກະບໍ່ເຖິງຂະໜາດນີ້ເຫຼືອປາກເຫຼືອທ້ອງເນາະພີ່ນ້ອງ, ແຕ່ກໍມີພໍກິນພໍຢູ່ ຢາກກິນອີ່ຫຍັງກໍໄດ້ກິນ ຢາກກິນອີ່ຫຍັງກໍໄດ້ກິນ. ແບບວ່າຢາກກິນໝາກມ່ວງ ເຮົາກະໄປຫາ ແບບວ່າຢູ່ເຮືອນກະມີແລ້ວຫັ້ນນະ ຕົ້ນໝາກມ່ວງກະຂອງແມ່ຫອມກະມີເນາະພີ່ນ້ອງ. ແລ້ວກະມາຄິດໃສ່ກະແບບວ່າໄປແຖວ ສະໄໝຄຸມື້ນີ້ໄປແຖວໃດກະໄປຫາຍາດຕິພີ່ນ້ອງກະເຂົາເຈົ້າຊິເອົາໃຫ້ເນາະພີ່ນ້ອງເນາະ. ມາຄິດໃສ່ຄືແຕ່ກ່ອນນະ ຢາກກິນອີ່ຫຍັງກະບໍ່ກ້າຂໍເພິ່ນເດ້ ເພິ່ນຊິຮ້າຍ ເພິ່ນຊິຫວງຂອງເພິ່ນເນາະພີ່ນ້ອງ. ມາຄິດໃສ່ຄຸມື້ນີ້ ຢາກກິນອີ່ຫຍັງກະໄດ້ກິນ ເຮົາບໍ່ຕ້ອງຂໍ ເຂົາເຈົ້າກະເອົາໃຫ້ເນາະພີ່ນ້ອງ. ນີ້ແຫຼະ ຄິດໃສ່ຊີວິດເຮົາຈັ່ງແບບວ່າ ຄອບຄົວເຮົາຈັ່ງແບບວ່າພະຍາຍາມດີ້ນລົນໃຫ້ມີທຸກສິ່ງທຸກຢ່າງຄືເຂົາເຈົ້າເນາະພີ່ນ້ອງເນາະ. ແບບວ່າຖ້າຫາກວ່າເຮົາບໍ່ມີອີ່ຫຍັງນີ້ກະ ເຮົາຊິກາຍເປັນຄົນທີ່ບໍ່ມີຕົວຕົນເລີຍເນາະ. ຄືບ້ານຂອງບ່າວດອນເນາະພີ່ນ້ອງ ເປັນທຳມະຊາດ ສະໄໝແຕ່ກ່ອນ ບ້ານຂອງສາວຕຸກກະຊິປະມານນີ້ເນາະພີ່ນ້ອງ ມີງົວມີຄວາຍຜູກແຖວຂ້າງບ້ານເນາະ ແຕ່ຄຸມື້ນີ້ບໍ່ມີແລ້ວ. ມື້ນີ້ສາວຕຸກກະມາເລົ່າຊີວິດໃຫ້ຟັງຕອນຍັງນ້ອຍເນາະພີ່ນ້ອງເນາະ. ມື້ນີ້ສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.